ຝົນຕົກແຮງສ່ຳໃດກໍບໍ່ແມ່ນອຸປະສັກໃນການກິນຂອງຂ້ອຍ. ມື້ນີ້ຮູ້ສຶກວ່າຢາກກິນອີ່ຫຍັງທີ່ມັນເຜັດໆແຊບໆ ກໍເລີຍຂັບລົດໄປຊຸບເປີມາເກັດເລີຍຈ້າ. ພໍມາຮອດກໍບໍ່ຮູ້ວ່າຊິຊື້ຫຍັງ ເລາະໄປເລາະມາກໍມາເຫັນປາໝຶກ ແລ້ວຂ້ອຍກໍບໍ່ໄດ້ກິນປາໝຶກດົນໆ ກໍເລີຍວ່າຈັດມາຊະສອງໂຕ. ຊິຊື້ຫຼາຍກໍຢ້ານກິນບໍ່ໝົດ ເພາະວ່າບໍ່ມີໃຜກິນນຳເຮົາ. ມັນບໍ່ແມ່ນປາໝຶກນະ ມັນຄືໜວດມັນ. ໄດ້ໜວດປາໝຶກແລ້ວ ສິ່ງທີ່ຂາດບໍ່ໄດ້ນັ້ນກໍຄືໝູຈ້າ. ຈັບໄປຈັບມາຂ້ອຍກໍບໍ່ຮູ້ວ່າຊິເອົາໂຕໃດ ກໍເລີຍເອົາໂຕນີ້ຊະ. ເຮົາຊື້ສອງຢ່າງນີ້ກໍພໍ ເພາະວ່າຢ່າງອື່ນເຮົາມີໄວ້ໃນຕູ້ເຢັນແລ້ວ. ໄດ້ທຸກຢ່າງຄົບແລ້ວ ເຮົາກໍມາຄິດເງິນກັນເລີຍ. ສອງຢ່າງນີ້ 41 ຢວນ. ຊຸມເຈົ້າວ່າແພງບໍ່? ສຳລັບຂ້ອຍແລ້ວບໍ່ຮູ້. ຕັດພາບມາຮອດເຮືອນ ເຮົາກໍຊິມາແຊ່ໜວດໝຶກໄວ້ ເພາະວ່າມັນແຂງເກີນໄປ ດຽວກິນໄມ່ໄດ້ຈ້າ. ແຊ່ໜວດໝຶກປະໄວ້ ເຮົາກໍຊິມາຊອມຜັກ ຜັກສົດໆຈາກຫຼັງຄາເຮືອນເລີຍຈ້າ. ເປັນຄົນບໍ່ມັກກິນໃບ ແຕ່ມັກກິນກ້ານ. ຫຼັງຈາກຊອມຜັກລ້າງແລ້ວຮຽບຮ້ອຍ ເຮົາກໍມາປາໝຶກຕໍ່ຈ້າ. ຈົກອອກໃຫ້ໝົດເລີຍ ມີຫຍັງມັນແຖວນີ້ ຈົກອອກ ຈົກອອກເລີຍຈ້າ. ແລ້ວກໍເຊັດລ້າງໃຫ້ມັນຂ້າງໃນເລີຍຈ້າ. ຈົກ ລ້າງຈົນເຈົ້າພໍໃຈ ແລ້ວກໍເອົາມາຊອຍຈ້າ. ໃຜມັກຕອນນ້ອຍຕອນໃຫຍ່ແນວໃດກໍເຮັດເອົາເລີຍຈ້າ. ມັກຕອນໃຫຍ່ກໍເຮັດຕອນໃຫຍ່ໆ ມັກຕອນນ້ອຍໆກໍເຮັດຕອນນ້ອຍໆ ສ່ວນບໍ່ມັກຊອຍເລີຍກໍບໍ່ຕ້ອງຊອຍເລີຍຈ້າ. ຂັ້ນຕອນຕໍ່ມາກໍຄືຕົ້ມນ້ຳ ຕົ້ມນ້ຳໃຫ້ມັນຮ້ອນໄດ້ທີ່ ແລ້ວກໍເອົາປາໝຶກລົງໄປໃສ່. ເຮົາຈະລວກປາໝຶກກ່ອນ ເພາະວ່າຢ້ານມັນຄາວ. ລວກປາໝຶກບໍ່ໃຫ້ມັນສຸກເກີນໄປເນາະ ໃຫ້ມັນຍຸບໜ້ອຍໜຶ່ງ ແລ້ວກໍເອົາຂຶ້ນມາ ເອົາປະໄວ້ ແລ້ວກໍມາຕົ້ມນ້ຳຕໍ່ອີກຈ້າ. ລອບນີ້ກໍໃສ່ນ້ຳໄປເລີຍສອງກະບວຍ. ຈາກນັ້ນກໍມາສ້ານຂີ້ຟອງຂີ້ຟູອອກໃຫ້ໝົດ ແລ້ວກໍເອົາລູກຊີ້ນຮອດດອກລົງໄປ ແລ້ວກໍປິດຝາໄວ້ ແລ້ວກໍໄຂເບິ່ງ ໄຂເບິ່ງ ແລ້ວກໍມັນໄດ້ທີ່ແລ້ວ ໄດ້ທີ່ແລ້ວກໍເອົາປາໝຶກລົງໄປໃສ່ອີກ. ຈາກນັ້ນກໍເອົາໝາກເຜັດລົງໄປ ໝາກເຜັດລົງໄປສອງໂບ່ງ ເພາະວ່າໃສ່ຫຼາຍກໍຢ້ານມັນເຜັດຫັ້ນນະ. ແລ້ວກໍເອົາເສັ້ນລົງໄປ ເສັ້ນນີ້ກໍເປັນຂອງຈີນເດີຈ້າ ເປັນຂອງຄົນຈີນ. ແລ້ວກໍຊອຍໆໆ ແລ້ວກໍເອົາຜັກລົງໄປ ຜັກລົງໄປ ແລ້ວກໍເອົາ ຜັກນຳບໍ່ທັນ ຫຍອກໆເນາະ ເມື່ອກີ້ນີ້ຫຍອກ. ແລ້ວກໍໃສ່ໝູລົງໄປ ໃສ່ໝູ ເອີຍ ໃສ່ໝູລົງຫຼາຍໆ ແລ້ວກໍ ໂອ້ຍ ໃສ່ໝູນີ້ກໍໜ້າໝົດແທ້ໆ. ແລ້ວກໍໃສ່ແປ້ງນົວ ໃສ່ແປ້ງນົວ ແລ້ວກໍໃສ່ເກືອ ເກືອກໍສອງໂບ່ງ ແລ້ວກໍປິດຝາໄວ້ຄືເກົ່າ ແລ້ວກໍໄຂເບິ່ງຄືເກົ່າ ໄຂເບິ່ງແລ້ວກໍໜ້າກິນຢູ່ໜ້ອຍໜຶ່ງ ເປັນຕາແຊບຢູ່. ແລ້ວກໍຕັກໃສ່ຖ້ວຍ ຕັກໃສ່ຖ້ວຍມາ ແລ້ວກໍພ້ອມເສີບຈ້າ ແລ້ວກໍພ້ອມກິນ. ໂອ້ຍ ໜ້າຕາທີ່ຈິງມັນແຊບໆເດີ ສູ່ເຈົ້າມາເດີ ມາເດີ ກິນນຳກັນ. ຂໍອະໄພເດີ ຄລິບນີ້ເປັນໂຕເອງເກີນໄປ ຄລິບໜ້າຊິປັບປຸງໂຕໃໝ່ເດີ. ຢ່າຟ້າວຖິ້ມຂ້ອຍໄປໃສເດີ ຂ້ອຍຍັງບໍ່ຢາກອົກຫັກ. ເມນູນີ້ຫາຂ້ອຍຄິດຂຶ້ນມາເອງເນາະ ມັນກໍແຊບອີ່ຫຼີໃດ໋. ປາໝຶກ ໝູ. ສຳລັບໃຜທີ່ເບິ່ງຄລິບໄຮ້ສາລະຂອງຂ້ອຍຈົນຈົບ ກໍຂໍຂອບອົກຂອບໃຈຫຼາຍໆເດີ. ຄລິບໜ້າພົບກັນໃໝ່ ບາຍບາຍ.